ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທາງຝັ່ງລາວ ຝັ່ງໄທ ແລະ ທີ່ຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບົວເງິນບ່າວລາວ ຫຼືວ່າບົວເງິນບ່າວອັດຕະປືເນາະ. ໄດ້ປ່ຽນຊື່ຊ່ອງໃໝ່ແລ້ວພີ່ນ້ອງ ກະລືມແລ້ວເນາະ. ກະຕອນນີ້ບົວເງິນຊິມາຖາມ FC ເນາະ ກ່ຽວກັບເຄື່ອງລົດໄຖນາເດີນຕາມຄືເກົ່າພີ່ນ້ອງ. ພໍດີລົດຄັນນີ້ໄດ້ໄຖເນາະ ໄດ້ໄຖນາກະໄຮ່ໜຶ່ງກະບໍ່ແລ້ວ ໄຮ່ໜຶ່ງນີ້ກະດັບ ດຽວດັບດຽວ ດຽວໄດ້ເນາະ. ຄືຈັ່ງຊີ້ ອາການມັນດັບຕອນໄຖ ຂະນະໃຊ້ງານຢູ່ ຕ້ອງໄດ້ປ່ອຍໂຕນີ້ ຕ້ອງໄດ້ເອົາລົມໂຕນີ້ອອກ. FC ວ່າເປັນເພາະໂຕໃດເນາະ ດຽວຖ້າເບິ່ງຈັກໜ່ອຍມັນກະດັບເນາະ. ໄດ້ໃຊ້ງານໄດ້ລະດັບໜຶ່ງແລ້ວກະເຄື່ອງດັບ ຖ້າເບິ່ງ. ເອົາ ມາຕິດຕາມເບິ່ງຕອນເພິ່ນໃຊ້ງານ ລົດພໍ່ເຖົ້າເພິ່ນເປັນຈັ່ງຊີ້ນະ. ໄຖໄຮ່ໜຶ່ງນີ້ກະປະມານສີ່ຫ້າເທື່ອ ຫຼືວ່າສີ່ຫ້າຄັ້ງສະຕາດ ຫຼືວ່າຕິດເຄື່ອງໃໝ່ ມັນຈັ່ງໄດ້. FC ລອງໃຫ້ຄຳຄິດຄຳເຫັນມາແດ່ວ່າມັນເປັນເພາະໂຕໃດເນາະ. ໃຊ້ງານຫຼັງຈາກເພິ່ນ ອີ່ຫຍັງລະ ໄຂລົມເນາະ ຫຼືວ່າໄຫຼລົມ ບ້ານເຮົາເອີ້ນວ່າໄຫຼລົມ. ນີ້ຊິໃຫ້ເບິ່ງໂຕອັນນີ້ ລົດບົວເງິນນີ້ ແຕ່ວ່າເພາະວ່າເພິ່ນໃຊ້ງານຢູ່ ກໍເລີຍວ່າບໍ່ໄດ້ຖ່າຍຂອງເພິ່ນເນາະ ຕອນມັນມອດບາງຢານີ້. ນີ້ ທຸກຄັ້ງທີ່ມັນດັບນີ້ຕ້ອງໄດ້ໄຂລົມໂຕນີ້ເນາະ ນີ້ ຕ້ອງໄດ້ໄຂໂຕນີ້ ທໍ່ນ້ຳມັນນີ້. ມັນເປັນນຳປ້ຳໂຕນີ້ບໍ່ ນ້ຳມັນບໍ່ລົງ ຫຼືວ່າມັນເປັນນຳໂຕນີ້ເນາະ ຂອງເພິ່ນເດີ ບໍ່ແມ່ນລົດຄັນນີ້ ເປັນລົດຂອງເພິ່ນທີ່ໃຊ້ງານຢູ່ຫະ ລົດພໍ່ໃຫຍ່. ຕ້ອງໄດ້ໄຂນ້ຳມັນໂຕນີ້ ໃຫ້ນ້ຳມັນອອກບ່ອນນີ້ ແລ້ວກະຫັນເຂົ້າຄືນ ແລ້ວຈັ່ງສະຕາດເຄື່ອງໄດ້ນະ. FC ວ່າມັນເປັນນຳໂຕໃດ ມັນເປັນນຳປ້ຳມັນບໍ່ ຫຼືວ່າມັນເປັນນຳຫົວສີດ? ລອງໃຫ້ຄຳຄິດຄຳເຫັນ ຫຼືວ່າມັນເປັນນຳກ່ອງນ້ຳມັນເຄື່ອງ ນ້ຳມັນດີເຊວອັນນັ້ນບໍ່ ຫຼືວ່າມັນເປັນນຳໂຕໃດເນາະ? ເພາະວ່າຄາບູ ຫຼືວ່າກ່ອງດີເຊວທີ່ມັນໃສ່ນີ້ ແມ່ນປ່ຽນໃສ່ໂຕໃໝ່ແລ້ວ. ດຽວຖ້າເບິ່ງການໃຊ້ງານຂອງເພິ່ນເນາະ. ຖືເວລາເຮົາໃຊ້ມາເມື່ອຍໆແຫຼະ ມັນກະດັບ ມັນກະດັບສະຫງຶກ ແບບວ່າເຮົາຕ້ອງໄດ້ປ່ອຍນ້ຳມັນເຄື່ອງອອກ ຫຼືວ່າໄລ່ລົມອອກ ມັນຈັ່ງໄດ້ໃຊ້ງານຕໍ່ຫັ້ນນະ. ເປັນແບບນີ້ໄຮ່ໜຶ່ງນີ້ກະປະມານສີ່ຫ້າເທື່ອທີ່ປ່ອຍລົມອອກ. ເວລາຊິເມື່ອຍໆແດ່ແລ້ວກະ ໂອ້ ພີ່ນ້ອງ ຍາກລຳບາກເດ້. ເພິ່ນໄຖນີ້ກະບໍ່ຢາກເຂົ້າ ແຕ່ວ່າດິນເພິ່ນນີ້ຍັງອ່ອນແດ່ ໄຄແດ່. FC ລອງໃຫ້ຄຳຄິດຄຳເຫັນມາແດ່ເດີ ມັນເປັນນຳໂຕໃດເນາະ. ອັນນີ້ຖ້າເບິ່ງຕອນເພິ່ນໃຊ້ງານກ່ອນພີ່ນ້ອງ ເພິ່ນໃຊ້ງານຈັກໜ່ອຍມັນກະດັບເຄື່ອງເນາະ. ເປັນແບບນີ້ຕະຫຼອດ ປະມານ 10 ນາທີ 20 ນາທີສູງສຸດເນາະ ມັນກະດັບເຄື່ອງເອງ. ຖ້າວ່າເຮົາບໍ່ໄລ່ລົມ ບໍ່ປ່ອຍນ້ຳມັນອອກ ມັນກະໃຊ້ງານບໍ່ໄດ້ ສະຕາດເຄື່ອງເມື່ອຍຊື່ໆ ມັນກະບໍ່ຕິດເນາະ. FC ລອງຟັງສຽງແລ້ວກະວິເຄາະ ຫຼືວ່າມັນເປັນນຳໂຕໃດທີ່ນ້ຳມັນມັນບໍ່ລົງ ຫຼືວ່າຈັ່ງໃດ. ອັນນີ້ບົວເງິນກະຫາກະເຫັນລົດເພິ່ນນີ້ແຫຼະ 2-3 ປີແລ້ວເປັນຈັ່ງຊີ້ນະ. ຕອນໃຊ້ງານນີ້ກະຕ້ອງໄດ້ປ່ອຍນ້ຳມັນອອກຕະຫຼອດເວລາມັນດັບ. ໂອ້ ເພິ່ນໄຖບໍ່ເລິກເດ້ ເພິ່ນໄຖຕື້ນໆ. ໂອ້ ບໍ່ໄດ້ຮອດ 10 ເຊັນ. ໃຫ້ຖ້າເບິ່ງເດີ ຕິດຕາມເບິ່ງວ່າມັນຊິມອດອີກບໍ່. ພາະວ່າເຫັນຫຼາຍເທື່ອແຫຼະ ເພິ່ນມາແຕ່ເຊົ້າແລ້ວໄດ້ແຕ່ສາມໄຮ່ ສີ່ໄຮ່ກັບໂຕນີ້. ຕອນນີ້ກະ 3 ໂມງ 3 ໂມງແລ້ວ ເພິ່ນມາແຕ່ເຊົ້າ ກະເປັນແບບນີ້ຕະຫຼອດ ລົດຕິດໆດັບໆ ກ່ຽວກັບນ້ຳມັນ ແຕ່ວ່າເພິ່ນກະຍັງຈັບຈຸດບໍ່ໄດ້ ບໍ່ຮູ້ ບົວເງິນກະບໍ່ຮູ້ວ່າຊິສ້ອມໂຕໃດ ບໍ່ຮູ້ວ່າເປັນນຳປ້ຳ ຫຼືວ່າເປັນນຳໂຕໃດ. ນ້ຳມັນກະບໍ່ລົງ ສະຕາດເຄື່ອງກະບໍ່ຕິດ ລົດນີ້ກະສ້ອມໃໝ່ແຫຼະ ໃສ່ສູບແຫວນໃໝ່ເນາະ ບໍ່ວ່າຈະລູກສູບ ປອກສູບ ແມ່ນໃສ່ເບິດຊຸດ ໃສ່ໂຕໃໝ່ເບິດ. ແຕ່ຕິຢ່າງດຽວທີ່ວ່າເຮົາໃຊ້ງານໄດ້ສ່ຳໜຶ່ງແລ້ວມັນກະດັບເຄື່ອງເນາະ. ມັນຕ້ອງແຮງນີ້ ເວລາເມື່ອຍໆນີ້ ເຮົາໄຖເຮົາຄາດນີ້ ເຈີດິນຍາກໆນີ້ ໂອ້ ມັນດັບເອງກະບໍ່ໄຫວເດ້ພີ່ນ້ອງ ວ່າບໍ່? ຖ້າເບິ່ງຈັກໜ່ອຍ ຄັນມັນບໍ່ດັບນີ້ກະແລ້ວໄຮ່ນີ້ ເພິ່ນກະຊິເມື່ອຍແດ່ແຫຼະ ແຕ່ເຊົ້າພີ່ນ້ອງເອີຍ ໄດ້ຫາກະໄດ້ສາມໄຮ່ ມາແຕ່ 6 ໂມງເຊົ້າພຸ້ນ ເພິ່ນມາໄຖນາ. ໂອ້ ໜຽວເປັນໜຽວ ບໍ່ຢາກອອກຈາກກ້ອນຂີ້ໄຖ ເບິ່ງດິນນະ ບໍ່ຢາກອອກຈາກກ້ອນຂີ້ໄຖ. ໂຕ ໜຽວແຮງ ແຕ່ວ່າເພິ່ນນະໄຖເລີຍ ຜູ້ໃຫຍ່ເພິ່ນ. ອັນນີ້ມັນເປັນດິນໜຽວຜະສົມຊາຍໜ້ອຍໜຶ່ງ ແຕ່ວ່າຢາກໜຽວ ບໍ່ຢາກອອກ ດິນເພິ່ນນີ້ເດ້. ອາຍຸການໃຊ້ງານຂອງລົດເພິ່ນນີ້ກະຫຼາຍປີແຫຼະ ປະມານ 17-18 ປີນີ້ແຫຼະ ລົດຂອງເພິ່ນ ແຕ່ວ່າກະໄດ້ສ້ອມຫຼາຍເທື່ອຢູ່ ກ່ຽວກັບເຄື່ອງສູບ ແຕ່ວ່າກ່ຽວກັບມັນດັບເອງນີ້ ຍັງບໍ່ຮູ້ສາເຫດ ເພາະວ່າເຮົາກະ ບົວເງິນກະບໍ່ຄ່ອຍຮູ້ກ່ຽວກັບອັນນີ້ ບໍ່ແມ່ນຊ່າງແດ່. ແຕ່ວ່າສ້ອມນີ້ ດ້ານນອກນີ້ກະພໍໄດ້ ແຕ່ວ່າດ້ານໃນນີ້ ລະບົບມັນເປັນແນວນັ້ນແນວນີ້ ບົວເງິນກະເລີຍວ່າຕັດສິນໃຈ ຄລິບນີ້ກະເລີຍວ່າຕັດສິນໃຈມາຖາມ FC ເນາະ. ທ່ານໃດມີຄຳຄິດຄຳເຫັນ ຫຼືວ່າຄຳແນະນຳ ວ່າເຮົາຕ້ອງສ້ອມບ່ອນໃດ ຫຼືວ່າເຮົາຕ້ອງປ່ຽນໂຕໃດ ກະແນະນຳມາພີ່ນ້ອງ. ບໍ່ວ່າຈະເປັນປ້ຳ ແລ້ວກະຫົວສີດເນາະ ຫຼືວ່າເຮົາຊິປ່ຽນໂຕໃດ. ອາການມັນຄືເຮົາໃຊ້ງານມາໄດ້ໄລຍະໜຶ່ງເນາະ ປະມານ 10 ຫາ 20 ນາທີສູງສຸດ ແລ້ວມັນກະດັບເຄື່ອງ. ຫຼັງຈາກມັນດັບເຄື່ອງແລ້ວ ຖ້າເຮົາບໍ່ປ່ອຍນ້ຳມັນອອກ ຫຼືວ່າບໍ່ໄຂນ້ຳມັນອອກ ບໍ່ໄຫຼລົມອອກ ເຮົາກະສະຕາດເຄື່ອງບໍ່ໄດ້ ຕິດບໍ່ໄດ້ເນາະ. ກະອາການມັນຈະປະມານນີ້ພີ່ນ້ອງ ເປັນແບບນີ້ພີ່ນ້ອງ ຄິດວ່າມັນເປັນນຳໂຕໃດເນາະ? ມັນເປັນນຳປ້ຳບໍ່ ຫຼືວ່າມັນເປັນນຳຫົວສີດບໍ່ ຫຼືວ່າມັນເປັນນຳກ່ອງດີເຊວບໍ່ ຫຼືວ່າຄາບູບ້ານເຮົາເນາະ? ບ້ານບົວເງິນກະເອີ້ນວ່າຄາບູມັນ ຄາບິວມັນເນາະ. FC ກະຫຼັງຈາກເບິ່ງຄລິບນີ້ກະໃຫ້ຄຳຄິດຄຳເຫັນມາແດ່ເດີ. ທາງຝັ່ງລາວ ຝັ່ງໄທ ແລະ ພີ່ນ້ອງທີ່ຢູ່ທາງຕ່າງປະເທດ ກະໃຫ້ຄຳຄິດຄຳເຫັນມາແດ່ເນາະ ກ່ຽວກັບການໃຊ້ງານເນາະ. ແລ້ວກະຊິໄດ້ສ້ອມ ແລ້ວກະຊິໄດ້ຖືກຈຸດມັນເນາະ. ແຕ່ກ່ອນນີ້ ແຕ່ກ່ອນຕອນເພິ່ນໃຊ້ງານໃໝ່ໆນີ້ກະດົນເດ້ ດົນກວ່າຊິສະຕາດເຄື່ອງໄດ້ເນາະ. ຕ້ອງຫາຊ່າງຜູ້ມານີ້ ແຕ່ວ່າຫຼັງຈາກບົວເງິນມາຢູ່ນີ້ແລ້ວກະ ບົວເງິນກະແບບວ່າໃຊ້ສູດຈາກອ້າຍນ້ອງເພິ່ນນຳໃຊ້ຄືກັນ. ເພິ່ນວ່າຖ້ານ້ຳມັນບໍ່ລົງ ເຮົາຕ້ອງໄຂບ່ອນນີ້ ຕິດບໍ່ໄດ້. ເພາະວ່າບົວເງິນກະບໍ່ແນ່ໃຈຄືກັນ ລົດຄັນນີ້ບໍ່ແນ່ໃຈວ່າມັນເປັນນຳຫົວສີດບໍ່ ມັນເປັນນຳຫົວສີດບໍ່ ຫຼືວ່າມັນເປັນນຳປ້ຳມັນບໍ່ເນາະ. ເພາະວ່າຈັກໜ່ອຍກະດັບ ຈັກໜ່ອຍກະດັບ ບໍ່ໄຫວແນວນີ້. ບໍ່ຮອດ 10 ນາທີກະມີ. ອັນນີ້ກະຊິແລ້ວເບິ່ງຕາມໄຮ່ນີ້ເນາະ. ເອົ້າ ທ່ານໃດມີຄຳຄິດຄຳເຫັນແນວໃດກະແນະນຳເຂົ້າມາພີ່ນ້ອງເນາະ. ຄລິບນີ້ກະຂອບຄຸນຂອບໃຈພີ່ນ້ອງທີ່ມາໃຫ້ຄຳຄິດຄຳເຫັນລ່ວງໜ້າ. ຂອບຄຸນ ຫວັງວ່າຊິມີ FC ບໍ່ຫຼາຍກະໜ້ອຍທີ່ໃຫ້ຄຳຄິດຄຳເຫັນກ່ຽວກັບການຊ້ອມເນາະ ຫຼືວ່າເຮົາຊິຊ້ອມບ່ອນໃດກ່ອນ ເຮົາຊິຊ້ອມເທື່ອລະເລັກລະໜ້ອຍ ຫຼືວ່າຈັບຈຸດໄດ້ເນາະ ອາການແບບນີ້ວ່າມັນເປັນນຳໂຕນີ້ໂຕນັ້ນເນາະ. ອາການກະຄືວ່າແຫຼະພີ່ນ້ອງ ຫຼັງຈາກເຮົາໃຊ້ງານມາກະບໍ່ດົນ ປະມານ 10 ຫາ 20 ນາທີ ແລ້ວເຄື່ອງມັນກະດັບ. ຫຼັງຈາກມັນດັບແລ້ວ ເຮົາສະຕາດເຄື່ອງຕິດບໍ່ໄດ້ ສະຕາດບໍ່ໄດ້ ເຮົາຕ້ອງໄດ້ປ່ອຍນ້ຳມັນອອກທຸກຄັ້ງທຸກເທື່ອທີ່ມັນດັບ ຫຼືວ່າໄລ່ລົມມັນອອກພີ່ນ້ອງເນາະ. ອາການມັນຈະເປັນແບບນີ້ ພີ່ນ້ອງລອງໃຫ້ຄຳຄິດຄຳເຫັນມາ ເປັນນຳໂຕໃດ ລະຫວ່າງກ່ອງດີເຊວ ຫຼືວ່າກ່ອງຈ່າຍນ້ຳມັນມັນ ແລ້ວກະປ້ຳ ແລ້ວກະຫົວສີດເນາະ. ໃຫ້ຄຳຄິດຄຳເຫັນມາແດ່. ຂອບຄຸນຂອບໃຈລ່ວງໜ້າພີ່ນ້ອງເອີຍເນາະ. ເອົາ ບາຍບາຍ.